Soccer Tournament ຂອງລູກສິດ Elementary School ພີ່ນ້ອງ FC ຢູ່ຫຼັງບ້ານຊ່າງວິຈິດນີ້ ທຸກໆປີຊິມີທັວນາເມັນຂອງເດັກນ້ອຍປະເພດເຕະບານ. ມັນມີຫຼາຍເດີ່ນຢູ່ຫຼັງບ້ານຊ່າງວິຈິດ ມັນເປັນເດີ່ນເຕະບານ. ເວລາເຮົາເບິ່ງເດັກນ້ອຍເຂົາເຕະບານແບບນີ້ ມັນກໍເປັນບັນຍາກາດຢ່າງໜຶ່ງ ພີ່ນ້ອງ FC ມັນເປັນບັນຍາກາດທີ່ວ່າເປັນຕາໜ້າຮັກໜ້າແພງເນາະ ລູກໆຫຼານໆ ສ່ຳລູກສ່ຳຫຼານເຮົາມາເຕະບານແຂ່ງຂັນກັນ. ແຕ່ວ່າຈະໃຫ້ມັນເບິ່ງວ່າຈົບມັນງາມ ມີລວດລາຍອັນນັ້ນອັນນີ້ ເໝືອນກັບເຕະບານອາຊີບຕ່າງໆນະ ມັນກະບໍ່ມີແລ້ວ ພີ່ນ້ອງ FC ແບບນັ້ນ. ເພື່ອເບິ່ງໃນປະເພດທີ່ວ່າເຫັນເດັກເລັກເດັກນ້ອຍ ລຸ້ນລູກລຸ້ນຫຼານ ເຈົ້າມາຫຼິ້ນກິລາຊີ້ ເຮົາກະເບິ່ງດ້ວຍຄວາມຮັກຄວາມແພງ. ໝົດຊຸດຫວ່າງແລ້ວ ຫວ່າງໜຶ່ງກໍເຕະເຂົ້າໄປຕຳຫຼັກໂກນທາງເທິງ. ມາອີກລອບສອງ ຫວ່າງໜຶ່ງບໍ່ພໍ 2 ນາທີ ບາດນີ້ເຂົ້າໄປຕາໜ່າງເລີຍ. ນັກກິລານີ້ເຂົາຊິນຸ່ງເຄື່ອງຈົບງາມ ເປັນລະບຽບ ຢູນິຟອມນີ້ ມີນຳເບີ ມີຫຍັງຄັກແນ່. ແຕ່ລະທີມທີ່ມາແຂ່ງກັນກໍຈະຕ້ອງນຸ່ງຢູນິຟອມຕ່າງກັນ. ເໝືອນກັບຜູ້ໃຫຍ່ໃນອັນນ່າ ກິລາອາຊີບເຕະລະ ພີ່ນ້ອງ FC. ແຕ່ບາງມື້ ຫຼືບາງວີກເອັນນີ້ ຊ່າງວິຈິດເຫັນ ຖ້າບາງມື້ທີ່ຊ່າງວິຈິດເຫັນທີ່ເດັກນ້ອຍບໍ່ມີທັວນາເມັນ ກໍມີຜູ້ໃຫຍ່ມາເຕະກັນຢູ່ທາງຫຼັງບ້ານຊ່າງວິຈິດນີ້ລະ. ສ່ວນຫຼາຍລະພວກທີ່ມາຈາກໂອເວີຊີ ພີ່ນ້ອງ FC ມາເຕະແຂ່ງຂັນກັນກໍມີ ເຕະຈັ່ງໃດຈັ່ງນີ້ ແຕ່ວ່ານຸ່ງເຄື່ອງກໍບໍ່ຈົບບໍ່ງາມແບບນີ້ລະ ຕາມຊ່າງວິຈິດເຫັນ. ຢ່າງຫຼາຍກໍຝ່າຍໜຶ່ງຫົ່ມເສື້ອ ຝ່າຍໜຶ່ງແກ້ເສື້ອ ເຕະກັນໄປເຕະກັນມາແບບນັ້ນ ບໍ່ຈົບບໍ່ງາມເນາະ ພີ່ນ້ອງ FC ເນາະ. ຖ້າຈະມີການແຂ່ງຂັນກັນແບບນີ້ ຕ້ອງໄດ້ເປັນແບບນີ້ ຕ້ອງນຸ່ງເຄື່ອງແບບນີ້ ຕ້ອງມີກຳມະການແບບນີ້ ພີ່ນ້ອງ FC. ອັນນີ້ທັວນາເມັນຂອງເດັກນ້ອຍທີ່ພວກເພິ່ນເຮັດນີ້ ເຮັດຈົບເຮັດງາມ ມັນເປັນການຝຶກນິໄສໃຫ້ລູກໃຫ້ຫຼານເຮົານີ້ ເປັນຄົນທີ່ມີລະບຽບ ມີຫຼັກການ. ປັດຈຸບັນນີ້ທາງຫຼັງບ້ານຊ່າງວິຈິດນີ້ ມີແຂ່ງຂັນສາມຄູ່ທີ່ພີ່ນ້ອງເຫັນ ແລະ ໄກໆໄປພຸ້ນອີກ ໄກໆໄປອີກພຸ້ນກໍມີປະມານສາມຄູ່ອີກ ທາງເບື້ອງຊ້າຍມືຂອງຊ່າງວິຈິດ ແລະ ຖ້າຈະເບິ່ງໄປໄກໆທາງເບື້ອງຂວາມືຂອງຊ່າງວິຈິດ ໄກໆພຸ້ນພີ່ນ້ອງ ຫັ້ນກໍມີຫຼາຍຄູ່ອີກແຂ່ງຂັນກັນ. ອັນນີ້ມັນເປັນທົວນາເມັນ ແຕ່ລະປີ ທົວນາເມັນສຳລັບເດັກນ້ອຍເຕະບານແບບນີ້ນີ້ ເພິ່ນຊິເລີ່ມເດືອນເມ ຕົ້ນເດືອນເມ. ໝົດທົວນາເມັນຊຸດນີ້ ອາດຈະມີທົວນາເມັນຊຸດໃໝ່ເຂົ້າມາ ອາດຈະເລີ່ມໃນຕົ້ນເດືອນຈູນ ບາງປີກໍມີຮອດຈູລາຍ ໂອກັສພຸ້ນ ພີ່ນ້ອງ FC. ແຕ່ສ່ວນຫຼາຍລະຊິແມ່ນພວກກັນ ສູງສຸດກໍຢູ່ໃນຂັ້ນໄຮສະຄູລເດີພີ່ນ້ອງເດີ ມາແຂ່ງຂັນທົວນາເມັນນີ້. ແຕ່ວ່າພວກລະດັບທີ່ວ່າຄໍເລດຂຶ້ນໄປແລ້ວບໍ່ມີແລ້ວພີ່ນ້ອງ ບໍ່ເຫັນມີທາງຫຼັງບ້ານຊ່າງວິຈິດນີ້. ແຕ່ວ່າເດັກນ້ອຍລຸ້ນແທັກຊີເຕະນີ້ ມີທັງເດັກນ້ອຍຜູ້ຍິງ ແລະ ເດັກນ້ອຍຜູ້ຊາຍ. ເດີ່ນບານບ່ອນນີ້ນີ້ ເລີ່ມເວລາເຂົາສ້າງຕຳອິດນີ້ ເຂົາຊິເອົາຂີ້ດິນນັ້ນ ທີ່ຕົ້ນຕໍໜ້າດິນ ເຂົາຊິກວາດອອກ ເຂົາຊິໄຖອອກ ແລ້ວເອົາຂີ້ດິນໃສ່ລົດໂຮນອອກໄປ ຂົນອອກໄປ ໄປບ່ອນອື່ນ ແລ້ວເອົາຂີ້ດິນທີ່ມັນເປັນມາດຕະຖານສຳລັບເຮັດເປັນເດີ່ນກິລາຫັ້ນມາຖົມມາໃສ່ແທນ. ຫຼັງຈາກຫັ້ນມາ ເຂົາກໍເອົາໃນຫຍ້ານີ້ແຫຼະມາຫວ່ານໃສ່ ພີ່ນ້ອງ FC ມາຫວ່ານ. ຊ່າງວິຈິດເຫັນເຂົາເຈົ້າເລີ່ມ ເຂົາເຈົ້າສ້າງນີ້ ຕິດຕາມຕະຫຼອດມາ ເຂົາມາຫວ່ານໃສ່ ປະມານເດືອນຫຼື 2 ເດືອນ ຫຍ້າກໍເລີ່ມປົ່ງຂຶ້ນມາ. ແລ້ວຢູ່ໃນກ້ອງເດີ່ນນີ້ ກ້ອງເດີ່ນນີ້ເປັນໄລຍະໄລຍະ ມັນຊິມີສະປຣິງເກີ ສະປຣິງເກີ ເຂົາຊິຫົດນ້ຳນີ້ໃນ ແຕ່ກີ້ເຂົາຫົດກາງເວັນ ພີ່ນ້ອງ FC ເຂົາຫົດລະຫວ່າງ 9 ໂມງ ຫຼື 10 ໂມງເຊົ້າ. ແຕ່ປັດຈຸບັນນີ້ເຂົາປ່ຽນໃໝ່ ເຂົາຫົດກາງຄືນ. ເບື້ອງຕົ້ນຊ່າງວິຈິດເຂົ້າໃຈວ່າ ໂອ້ ເຂົາເຊົາຫົດນ້ຳແລ້ວບໍ ເຂົາເຊົາຫົດນ້ຳ ແຕ່ວ່າຫຍ້າຄືວ່າຍັງງາມຢູ່ວ່າຊັ້ນ. ແລະມີໄລຍະໜຶ່ງຊ່າງວິຈິດໄປໂອເວີທາມ ໄປໂອເວີທາມລຸກແຕ່ເຊົ້າ. ແນມອອກມາທາງຫຼັງບ້ານ ຈຶ່ງເຫັນວ່າ ໂອ້ ເຂົາຫົດກາງຄືນ. First half ໄດ້ສິ້ນສຸດລົງແລ້ວ ພີ່ນ້ອງ FC. ການແຂ່ງຂັນບໍ່ທັນຈົບ ຍັງອີກ second half ອີກຈັກໜ່ອຍ ຊ່າງວິຈິດຊິມາຖ່າຍທຳໃຫ້ນ້ອງເບິ່ງຕໍ່ ຕິດຕາມຕໍ່ໄປ ພີ່ນ້ອງ FC. Second half ໄດ້ເລີ່ມຂຶ້ນແລ້ວ ພີ່ນ້ອງ FC. ແຕ່ວ່າກະຕິກາການແຂ່ງຂັນເຕະບານສຳລັບເດັກນ້ອຍນີ້ ເພິ່ນກະບໍ່ໄດ້ເອົາຄັກເອົາແນ່ປານໃດ ພີ່ນ້ອງ FC. ການແຂ່ງຂັນໃນມື້ນີ້ ມື້ວັນເສົາມື້ນີ້ເນາະ ອາດຈະແຂ່ງຂັນຈົນຮອດຄ່ຳພຸ້ນແຫຼະ ໝົດມື້ເລີຍ ແລະ ຊິງຊະນະເລີດເລີຍໃນມື້ນີ້ເລີຍ. ສ່ວນຫຼາຍວັນທິດຈະບໍ່ມີການແຂ່ງຂັນ. ເພິ່ນຈະແຂ່ງຂັນ ເດັກນ້ອຍຈະແຂ່ງຂັນທົວນາເມັນແບບນີ້ທຸກໆວັນຈັນ ວັນຄານ ວັນພຸດ ວັນພະຫັດ ວັນສຸກ ແລ້ວກໍວັນເສົາ. ສ່ວນວັນທິດນັ້ນປາກົດວ່າບໍ່ມີການແຂ່ງຂັນ ພີ່ນ້ອງ. ເຂົ້າໂກນແລ້ວພີ່ນ້ອງ ເຂົ້າໂກນແລ້ວ. ມັນກໍເປັນຕາເບິ່ງຢູ່ເນາະ ເດັກນ້ອຍເຕະບານກໍເປັນຕາເບິ່ງຢູ່ ມັນກໍເປັນຕາເບິ່ງຢ່າງໜຶ່ງ. ເຂົາເຈົ້າກໍບໍ່ຮູ້ລະບຽບຫຼາຍ ເດັກນ້ອຍບໍ່ທັນຮູ້ກົດຫຼາຍ. ແຕ່ວ່າເວລາບານເຂົ້າໂກນແລ້ວກໍຍັງເຕະກັນຕໍ່ຢູ່ ທັງໆທີ່ວ່າຈະຕ້ອງໄດ້ເອົາບານມາປະໄວ້ກາງເດີ່ນເນາະ ເພື່ອເລີ່ມໃໝ່ອີກ ແຕ່ກໍຍັງບໍ່ທັນເຂົ້າໃຈ. ແຕ່ບາງທີມກໍເຂົ້າໃຈພີ່ນ້ອງ ແຕ່ບາງທີມກໍຍັງບໍ່ທັນເຂົ້າໃຈ ແລະ ຄະນະກຳມະການຈຳເປັນຕ້ອງໄດ້ຊ່ວຍອະທິບາຍ. ອະທິບາຍຢູ່ຈັ່ງຊັ້ນລະ ພີ່ນ້ອງ FC ເດັກນ້ອຍເນາະ ເຮັດຈັ່ງໃດມັນກະຊິເກັບກຳໄດ້ໂດຍລະອຽດໂລດ ຕາມກະຕິການະ ມັນກະເປັນໄປໄດ້ຍາກ ແຕ່ວ່າລຸ້ນໃຫຍ່ ລຸ້ນພວກໄຮສະກູນ ພວກຫຍັງຫັ້ນ ອັນນັ້ນເຂົາເຈົ້າເກັບກຳໄດ້ໝົດແລ້ວ ພີ່ນ້ອງ ເລື່ອງກົດລະບຽບຂອງການເຕະບານ.ການທີ່ພໍ່ແມ່ພາລູກພາເຕົ້າມາແຂ່ງຂັນ ແລະ ເຕະບານແບບນີ້ນີ້ ທົວນາເມັນແບບນີ້ນີ້ ມັນກະໃຊ້ເວລາ ແລ້ວກະໃຊ້ງົບປະມານໄດ໋ ພີ່ນ້ອງ FC ບາງຄັ້ງກະຈະມີການ ໂອ້ ລອດຂາ ເຕະເຂົ້າໄປລອດຂາມືໂກນຄີບເປີເນາະ. ໂອ້ໂຫ ລອດຂາເຂົ້າໄປ ພີ່ນ້ອງ FC ອັນນີ້ນີ້ ໂກນຄີບເປີປະໃຫ້ບານລອດຂາເຂົ້າໄປໄດ້ນີ້ ອາດຈະເປັນຈຸດອ່ອນຂອງໂຄ້ຊເນາະ ເປັນຈຸດອ່ອນຂອງໂຄ້ຊ ໂຄ້ຊອາດຈະຜິດພາດໃນການຝຶກແອບມືໂກນຄີບເປີ ວ່າວິທີຮັບບານ ເວລາບານເຂົ້າມາຫານີ້ ຈະຮັບບານແບບໃດເນາະ ໄປຈ່າງຂາແບບນີ້ແຫຼະ ວິດມືແລ້ວກໍເຂົ້າໄປເລີຍໂລດແຫຼ້ວ ພີ່ນ້ອງເອີຍ. ອັນນີ້ແມ່ນຈຸດອ່ອນຂອງໂຄ້ຊ ຕາມຊ່າງວິຈິດຄິດວ່າ. ະມີການປ່ຽນກັນໄປເປັນໄລຍະ ໄລຍະ ໄລຍະ ເພາະວ່າເມື່ອເດັກນ້ອຍມາເຕະແລ້ວກໍຈະຕ້ອງໃຫ້ໄດ້ເຂົ້າເດີ່ນທຸກຄົນເນາະ ບໍ່ຊັ້ນມັນກໍຊິໄປເຮີດຄວາມຮູ້ສຶກຂອງເດັກນ້ອຍ ແລ້ວກໍອາດຈະເປັນເຮີດຄວາມຮູ້ສຶກຂອງພໍ່ແມ່ໄປນຳອີກ. ສະນັ້ນລະ ເມື່ອເອົາລູກເອົາເຕົ້າມາແລ້ວ ມາແຂ່ງຂັນຈັ່ງຊີ້ ມາທັວນາເມັນ ກໍຕ້ອງຢາກໃຫ້ລູກໂຕໄດ້ເຂົ້າເດີ່ນເນາະ. ຢາກເຕະເກັ່ງຫຼືບໍ່ເກັ່ງຫຼືຫຍັງກໍຕາມ ກໍຕ້ອງເທກເທີນກັນເຂົ້າ ພີ່ນ້ອງ FC ມັນບໍ່ແມ່ນໂປຣເຟສຊັນນໍ ມັນເປັນການອອກກຳລັງກາຍ ອັນນັ້ນ ເປັນການຝຶກກຳລັງກາຍ. ມື້ນີ້ອາກາດດີ ອາກາດດີແລ້ວກໍບໍ່ຮ້ອນ. ຝົນກໍບໍ່ຕົກມື້ນີ້ ວານນີ້ຝົນຕົກ. ເຮົາຊິສັງເກດເຫັນວ່າຊິມີຖັງຂີ້ເຫຍື້ອໃນແຕ່ລະເດີ່ນຫັ້ນ ມີຖັງຂີ້ເຫຍື້ອເປັນໄລຍະໄລຍະ ຖັງຂີ້ເຫຍື້ອ ເຫັນບໍ່ພີ່ນ້ອງ FC ແນມໄປ ຊິມີຖັງຂີ້ເຫຍື້ອໄວ້ສຳລັບຜູ້ໃດຢາກຖິ້ມຂີ້ເຫຍື້ອ ຖິ້ມຫຍັງກໍຖິ້ມເຂົ້າໃສ່ໃນກະຖັງ ເພື່ອຮັກສາຄວາມສະອາດຢູ່ໃນເດີ່ນແຂ່ງຂັນ. ອັນນີ້ມັນ ຄັນຊິເວົ້າມັນເປັນພາກເດີພີ່ນ້ອງເດີ ມັນບໍ່ແມ່ນເດີ່ນຂອງໂຮງຮຽນ ແຕ່ວ່າພີ່ນ້ອງເຫັນບິວດິງທາງໜ້ານີ້ ອັນນັ້ນແມ່ນໂຮງຮຽນ Ellenbrook Elementary School ແຕ່ເດີ່ນທີ່ເດີ່ນເຕະບານດັ່ງກ່າວນີ້ ມັນເປັນເດີ່ນຂອງພາກ ບໍ່ແມ່ນເດີ່ນຂອງໂຮງຮຽນ ແລະ ພາກປະຈຳຊິຕີນີ້ຈະມາເປັນຜູ້ບົວລະບັດຮັກສາ ມາຕັດຫຍ້າ. ມາຫົດນ້ຳ ມາຫຍັງຕ່າງໆ ປົວແປງບົວລະບັດ. ລະຫວ່າງຊາຍແດນຂອງເດີ່ນເຕະບານນີ້ກັບເດີ່ນຫຼັງບ້ານຂອງຊ່າງວິຈິດນີ້ ພີ່ນ້ອງຊິແນມເຫັນດອກເຫຼືອງໆ ດອກເຫຼືອງໆນັ້ນເປັນວີດພີ່ນ້ອງ ວີດ ຢູ່ໃນເດີ່ນຫຼັງບ້ານຊ່າງວິຈິດນີ້ ຊ່າງວິຈິດໄດ້ຂ້າວີດທຸກໆປີ ຄືໄດ້ຈ້າງບໍລິສັດເຂົາມາຂ້າວີດໃຫ້ ແລ້ວກໍມາໃສ່ຝຸ່ນຫົດຫຍ້າ ແລະ ສະເພາະເດີ່ນເຕະບານເຂົາກໍມາຂ້າວີດ ແລ້ວກໍມາຫົດຫຍ້າຄືກັນ ແຕ່ຢູ່ໃນລະຫວ່າງຊາຍແດນເດີ່ນເຕະບານກັບຫຼັງບ້ານຊ່າງວິຈິດນີ້ ຈັກມັນຊິເປັນໜ້າທີ່ຂອງໃຜບໍ່ຮູ້ເນາະພີ່ນ້ອງ ແຕ່ເຂດແດນນີ້ຂອງເດີ່ນເຕະບານນີ້ ເພິ່ນກໍບໍ່ເຂົ້າມາຂ້າວີດຈົນເຖິງເຂດແດນຂອງຫຼັງບ້ານຊ່າງວິຈິດ ຈຶ່ງພາໃຫ້ມີເຫັນດອກເຫຼືອງໆ ພີ່ນ້ອງເຫັນບໍ່ ວີດ ເຫັນບໍ່ ເປັນສາຍໄປລະຫວ່າງຊາຍແດນຫຼັງບ້ານຂອງຊ່າງວິຈິດກັບເດີ່ນເຕະບານ. ແຕ່ພວກທີ່ເພິ່ນມາຂ້າວີດ ຂອງພວກພາກ ໃຊ້ລົດມາຂ້າວີດຫັ້ນ ເພິ່ນບໍ່ເຂົ້າມາເຖິງຊາຍແດນຊ່າງວິຈິດນີ້ ເພິ່ນຂີ້ຄ້ານບໍ່ເນາະ ຫຼືແມ່ນຫຍັງເນາະ ເພິ່ນບໍ່ເຮັດວຽກບໍ່ຄັກບໍ່ແນ່ເນາະ ພີ່ນ້ອງ FC ເນາະ ເຮັດວຽກບໍ່ລະອຽດເນາະ. ມັນຄວນຊິເຂົ້າເນາະພີ່ນ້ອງເນາະ ແຕ່ວ່າເດັກນ້ອຍຫັ້ນລະ ເດັກນ້ອຍ ມັນກໍເຕະໄປຕາມເລື່ອງມັນນັ້ນແຫຼະພີ່ນ້ອງ. ມັນຊິຊື່ບໍ່ຫຼືບໍ່ຊື່ ມັນກໍຊິພາສາເດັກນ້ອຍນະພີ່ນ້ອງ FC. ໂດຍສະເພາະອັນນ່າ ທາງພາກເພິ່ນກໍໄດ້ມາຖາມ ເລາະຖາມເຮືອນຜູ້ໃດທີ່ວ່າຕິດເດີ່ນບານນີ້ວ່າ ຈະໃຫ້ລ້ອມຮົ້ວຫັ້ນບໍ່ ຈະໃຫ້ລ້ອມຮົ້ວບໍ່? ຖ້າເຮົາວ່າຈະລ້ອມຮົ້ວ ເຂົາກໍຊິມາລ້ອມຮົ້ວໃຫ້ຟຣີພີ່ນ້ອງ ຫຼັງບ້ານນີ້. ແຕ່ຊ່າງຈິດບອກວ່າ ມັນຈະພາໃຫ້ຫຼັງບ້ານເຮົານີ້ບໍ່ງາມເນາະ ຖ້າລ້ອມຮົ້ວຕັນລະຫວ່າງເຮົາ ດິນເຮົາກັບເດີ່ນບານ. ປະເປັນວ່າງຈັ່ງຊີ້ ມັນກໍສະບາຍພີ່ນ້ອງ. ເວລາເດັກເລັກເດັກນ້ອຍເຂົາມາເຕະບານ ມາຝຶກມາແອບ ເຮົາກໍໄດ້ເຫັນເດັກເລັກ ເຮົາກໍເປັນຄົນຮັກເດັກເລັກເດັກນ້ອຍແດ່ພີ່ນ້ອງ FC. ໂອ້ຍ ບໍ່ເຂົ້າອີກ. ຕາມພາສາເດັກນ້ອຍເດັກເຕະບານນັ້ນແຫຼະພີ່ນ້ອງ FC. ສ່ວນເດີ່ນຖັດໄປຫັ້ນ ມັນຊິເປັນແບບເດັກນ້ອຍຜູ້ຊາຍພີ່ນ້ອງເຕະບານ. ສ່ວນເດີ່ນຖັດໄປຫັ້ນ ໝົດທີມນີ້ແລ້ວກໍມີທີມໃໝ່ຕໍ່ໆ ໝົດມື້ລະພີ່ນ້ອງ. ມື້ນີ້ມີຫຼາຍທີມລະ 10 20 30 ທີມພຸ້ນລະ ມາແຂ່ງຂັນ. ໝົດການແຂ່ງຂັນ second half ພີ່ນ້ອງ FC. ຕໍ່ໄປມາເບິ່ງຫຼັງຈາກການແຂ່ງຂັນຈົບແລ້ວລະ ວ່າເດັກນ້ອຍລູກຫຼານເຮົາ ລູກຫຼານເຂົາເຈົ້າຈະເຮັດແບບໃດພີ່ນ້ອງ. ມາເບິ່ງນຳກັນພີ່ນ້ອງ ເບິ່ງນຳກັນ. ເຂົາຊິແຕະມືກັນພີ່ນ້ອງ ແຕະມື. ຫຼັງຈາກແຕະມືກັນແລ້ວ ເຂົາຊິພາກັນແລ່ນມາເຄົາລົບ ແລະ ໃນລັກສະນະຂອບອົກຂອບໃຈເນາະ ທີ່ພໍ່ທີ່ແມ່ ພໍ່ເຖົ້າມາຕານາຍມາເບິ່ງການແຂ່ງຂັນຂອງລູກຂອງຫຼານນີ້ ລັກສະນະແບບນັ້ນລະພີ່ນ້ອງເດ້. ເຫັນບໍ່ພີ່ນ້ອງ? ນີ້ແຫຼະຄືການຝຶກແອບນິໄສຂອງລູກຫຼານເຮົາ ເດັກເລັກເດັກນ້ອຍນີ້ ໃຫ້ມີນິໄສດີ ເປັນ good citizen ເນາະ ການຮ່ຳການຮຽນ ໃຫ້ຈົບໃຫ້ງາມ. ເຫັນບໍ່ພີ່ນ້ອງ? ນີ້ຄືການຝຶກແອບ ຝຶກໄປແຕ່ນ້ອຍພີ້ລະພີ່ນ້ອງ ນິໄສໃຈຄໍ ຝຶກໄປແຕ່ພີ້ລະ. ເຫັນບໍ່? ມາແຕະມື ແຕະມື ຜູ້ທີ່ມາເບິ່ງມາຊົມ ເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເປັນ neighbor ເປັນຫຍັງນັ້ນແຫຼະເນາະ. ຈົບທີມນີ້ ຫຼັງຈາກທີມນີ້ຈົບແລ້ວ ກໍຈະມີທີມອື່ນເຂົ້າມາແຂ່ງຂັນຕໍ່ໆໄປໝົດມື້ພີ່ນ້ອງ FC ໝົດມື້.